ຕ່ລະຄົນໂປຣໄຟໃສ່. ນັກຮຽນເຮົາມື້ນີ້ມີ 200 ຄົນ, ການບັນຍາຍກໍເລີຍຊິຕ້ອງໄດ້ໃຊ້ເວລາແດ່ໜ້ອຍໜຶ່ງ ເພາະວ່າມັນກໍຊິຫຼາກຫຼາຍໂພດນັກຮຽນນະ ມັນຊິບໍ່ທົ່ວບໍ່ເຖິງກັນມື້ນີ້. ເອົາຮູບໃສ່ເນາະ, ວິທີເອົາຮູບໃສ່ກໍບໍ່ມີຫຍັງຫຼາຍ, ໄຟລ໌ ແລ້ວກໍເພລສ ແລ້ວກໍໄປເລືອກຮູບທີ່ເຮົາຕ້ອງການ ແລ້ວກໍເອົາໃສ່. ຫຼັງຈາກນັ້ນເຮົາກໍເອົາຮູບມາຂະຫຍາຍ ຫຍໍ້ຂະຫຍາຍຕາມໃຈເຮົາມັກເນາະ. ໃນນີ້ ຄັນຢາກຮັກສາອັດຕາສ່ວນມັນ ໃຫ້ກົດອັລເທີເນດກັບຊິບ ອັລເທີເນດກັບຊິບຄ້າງໄວ້ ແລ້ວມັນຈະຮັກສາອັດຕາສ່ວນເຮົາ ເວລາເຮົາຍ້າຍ ເວລາເຮົາຂະຫຍາຍ ເວລາເຮົາຫຍໍ້ອີ່ຫຍັງຕ່າງໆ ມັນຈະຮັກສາອັດຕາສ່ວນໃຫ້. ດຽວມື້ນີ້ເຮົາແຕ້ມໂລໂກ້ລາວທັອບກັນເນາະ. ເລີ່ມຕົ້ນເລີຍ ດຽວເຮົາປັບໂລໂກ້ຕົວນີ້ໃຫ້ມັນມີຄວາມຈາງໆ ບາງໆ ລົງກ່ອນໜ້ອຍໜຶ່ງເນາະ. ຫຼັງຈາກເອົາໂລໂກ້ໃສ່ ຄລິກໃສ່ແລ້ວເຮົາໄປປັບໂຕຄ່າທີ່ຊື່ວ່າໂອພາຊິຕີ້ ທາງດ້ານເທິງນີ້ ມັນມີຄຳວ່າໂອພາຊິຕີ້ນີ້ນະ. ດຽວນີ້ມັນເປັນ 100 ເຮົາກໍປັບມັນລົງມາ ເອົາເທົ່າໃດກໍໄດ້ ເອົາພໍມັນເບິ່ງເຫັນ ລາງໆ ເລືອນໆ ລາງໆ ຄືກັນກັບຄວາມສຳພັນຂອງສອງຄົນ ເລືອນໆ ລາງໆ ບໍ່ແລ້ວຢູ່. ນັກສຶກສາ 200 ຄົນ ນັກສຶກສາ ແມ່ນ 200 ຄົນ ມັນຕ້ອງຖືກຜູ້ໃດຜູ້ໜຶ່ງເນາະ. ຜູ້ໜຶ່ງກໍຢູ່ໃກ້ແຕ່ຄືໄກ, ອີກຜູ້ໜຶ່ງກໍຢູ່ໄກ. ໂອເຄ ຫຼັງຈາກນັ້ນດຽວເຮົາ ເພື່ອບໍ່ໃຫ້ມັນໄປກະທົບຕົວນີ້ນະ ເຮົາຈະທຳການລັອກໂຕຮູບນີ້ໄວ້ເນາະ. ວິທີລັອກກະອີກເທື່ອໜຶ່ງເນາະ, ຄລິກໄປທີ່ວັດຖຸທີ່ເຮົາຕ້ອງການ ໄປທີ່ເມນູອອບເຈັກເນາະ ແລ້ວກະເລືອກຄຳວ່າລັອກ ແລ້ວເລືອກຄຳວ່າຊີເລັກຊັນ ມັນຈະທຳການລັອກໄວ້ ເຮົາຈະຄລິກໃສ່ມັນບໍ່ໄດ້ແລ້ວບັດນີ້ນະ. ແຕ່ຄັນເຮົາຢາກປົດລັອກມັນ ໃຫ້ເຮົາໄປທີ່ເລເຢີ ຄັນຢາກປົດລັອກມັນ ໄປທີ່ເລເຢີ ເຫັນບໍ່ ແລ້ວມັນຈະມີໂຕ ອັນນ່າ ຮູບກະແຈຢູ່ບ່ອນນີ້ ກະປົດລັອກໄດ້ໃນນີ້. ບັດນີ້ ມື້ນີ້ສິ່ງທີ່ເຮົາຈະແຕ້ມກໍຄືຈະພາແຕ້ມໂລໂກ້ຕົວນີ້ ເຊິ່ງມັນຈະມີໂຕຂອບມົນໆນີ້ ໂຕເສັ້ນນີ້ ແລ້ວກະແຕ້ມໂລໂກ້ລາວທັອບ. ມົນໆນີ້ແຕ້ມບໍ່ຍາກ ແຕ້ມງ່າຍນະ ແຕ້ມສະບາຍເລີຍ ຕົວນີ້ບໍ່ໄດ້ມີອີ່ຫຍັງວຸ່ນວາຍເລີຍນະ. ມີຫຼາຍວິທີເລີຍທີ່ຈະແຕ້ມ ແຕ່ເອົາແບບວິທີທີ່ງ່າຍສຸດຊະເນາະ ກໍຄືເຮົາຈະແຕ້ມຮູບວົງມົນອອກມາ ແຕ້ມອອກມາ. ເວລາແຕ້ມ ຢາກໃຫ້ມັນມົນ ໃຫ້ກົດຊິບຄ້າງໄວ້ ແລ້ວມັນຈະມົນເນາະ. ເອົາມົນໆມາກວມເອົາໂລດເນາະ ແລ້ວກະຍັບຍ້າຍໃສ່ສວຍໃຫ້ມັນພໍດີພໍງາມກັນ. ທຸກຄັ້ງທີ່ຫຍໍ້ທີ່ຂະຫຍາຍກໍໃຫ້ກົດຊິບໄວ້ນຳ ປັບໃຫ້ມັນພໍດີ. ດີແທ້ເອົາສີພື້ນອອກກ່ອນເນາະ. ວິທີເອົາສີພື້ນອອກແມ່ນຄລິກໃສ່ເນາະ ຄລິກໃສ່ວັດຖຸ ແລ້ວກໍຄລິກໃສ່ສີພື້ນ ແລ້ວກໍເອົາສີພື້ນທາງໃນອອກນະ. ປົກກະຕິມັນຈະມີສີພື້ນເນາະ ຄລິກໃສ່ສີພື້ນທາງໃນອອກ ມັນກໍຈະອອກໃຫ້. ຈາກນັ້ນຮູບວົງມົນຕົວເກົ່ານີ້ແຫຼະເນາະ ເຮົາທຳການກັອບປີ້ກໍໄດ້ເນາະ ກັອບປີ້ອອກມາອີກອັນໜຶ່ງ ຄອນໂທນ C ຄອນໂທນ V ໂລດເນາະ ແລ້ວທຳການປັບໃຫ້ມັນເທົ່າກັບຂອບດ້ານໃນ. ປັບໃຫ້ມັນເທົ່າກັບຂອບດ້ານໃນ. ຈູນມັນເລັກໆນ້ອຍໆເນາະ ໃຫ້ມັນເທົ່າກັນ ເນຍ ມັນຈະໄດ້ເປັນຮູບລັກສະນະຈັ່ງຊີ້. ເຊິ່ງແນ່ນອນສອງອັນມັນບໍ່ກາງ ມັນເຫຼື່ອມກັນ ແຕ່ວ່າມັນບໍ່ຢູ່ໃນຈຸດກຶ່ງກາງເທື່ອ. ເຮົາຈະເຮັດໃຫ້ມັນເປັນຈຸດກຶ່ງກາງ ໂດຍການທາສີກວມເອົາທັງສອງວັດຖຸເນາະ. ຫຼືຊິອີກວິທີໜຶ່ງກໍຄືກົດເລືອກວັດຖຸໜຶ່ງກ່ອນ ແລ້ວກົດຊິບມາເລືອກອີກວັດຖຸໜຶ່ງກໍໄດ້ເນາະ. ຫຼັງຈາກນັ້ນແລ້ວເຮົາໄປທີ່ໂຕອາລາຍເມັນນີ້ ເນຍ ມັນຈະມີອາລາຍເມັນສອງອັນນີ້ ເຮົາຈະເລືອກອາລາຍເຮີຣິຊອນທັລນະ ເຮີຣິຊອນທັລອາລາຍເມັນ ແລ້ວກໍອີກໂຕໜຶ່ງເຮົາຈະຄລິກເອົາໂຕເວີຕິຄໍອາລາຍເມັນເຊັນເຕີນະ. ເທົ່ານັ້ນສອງວັດຖຸມັນຈະເຫຼື່ອມກັນ ແລະ ຢູ່ທາງກາງພໍດີນະ ທັງສອງອັນເລີຍ. ເລືອກເອົາສອງອັນນີ້ນະ. ອັນນີ້ເຮົາຈະລວມວັດຖຸເຂົ້ານຳກັນນະ. ລວມວັດຖຸເຂົ້ານຳກັນ ເຮົາກໍໄປທີ່ເມນູວິນໂດກ່ອນນະ. ໄປທີ່ເມນູວິນໂດ ແລ້ວເຮົາກໍໄປເລືອກເອົາໂຕ ໂຕທີ່ຊື່ວ່າ Pathfinder Pathfinder ໂຕນີ້ ຄລິກເອົາ Pathfinder ປຶບ ມັນຈະມີໜ້າຕ່າງໜຶ່ງເປີດອອກມານ້ອຍໆຈັ່ງຊີ້ ມັນຈະມີໜ້າຕ່າງ Pathfinder ຄຳສັ່ງ Pathfinder ໃນນີ້ເຮົາຈະລວມສອງວັດຖຸເຂົ້າເປັນວັດຖຸດຽວກັນ ກໍເອົາງ່າຍໆຄືເຮົາຈະຕັດເນາະ ເຮົາຈະຕັດສອງວັດຖຸ. ດຽວອາຈານຈະຕົວຢ່າງໃຫ້ເບິ່ງກ່ອນໜ້ອຍໜຶ່ງເນາະ. ຄັນສົມມຸດອາຈານໃສ່ສີເຂົ້າໄປນີ້ ມັນຈະເປັນລັກສະນະຄືຈັ່ງຊີ້. ສິ່ງທີ່ອາຈານຕ້ອງເຮັດກໍຄືຕ້ອງການຕັດທາງໃນນີ້ໃຫ້ມັນກວ້າງ ທະລຸທະລວງເຂົ້າໄປເນາະ ຕາມຮູບວົງມົນໂຕນີ້ນະ. ໂດຍການເລືອກເອົາທັງສອງວັດຖຸ ແລ້ວເລືອກເອົາທີ່ຄຳສັ່ງໂຕນີ້ Intersect ນີ້ Minus Front ນີ້ ໂຕ Minus Front ໂຕທີສອງ ເລືອກເອົາ Minus Front ປຶບ ເທົ່ານັ້ນວັດຖຸມັນຈະຖືກຕັດໄປເລີຍ ນີ້ ວັດຖຸຈະຖືກຕັດເລີຍ. ອີກເທື່ອໜຶ່ງເນາະ ນີ້ ຄລິກເອົາວັດຖຸທີໜຶ່ງ ຄລິກເອົາວັດຖຸທີສອງ ຫຼືເລືອກເອົາທັງສອງວັດຖຸ ແລ້ວກົດທີ່ Minus Front ປຶບ ວັດຖຸຈະຖືກຕັດເລີຍທັນທີ. ທີ່ເຫຼືອເຮົາກໍປັບສີປັບສັນນັ້ນນູ້ນນີ້ຕາມໃຈເຮົາເນາະ ຕາມໃຈເຮົາມັກ. ນີ້ ເຮົາກໍໄດ້ອັນໜຶ່ງລະ. ໂຕທາງລຸ່ມ ເສັ້ນຂີດລຸ່ມນີ້ເຮັດຄືກັນນະ ໂດຍການແຕ້ມສີ່ຫຼ່ຽມເຂົ້າມາທັບ ແຕ້ມສີ່ຫຼ່ຽມເຂົ້າມາທັບ. ແຕ່ເທື່ອນີ້ເຮົາຈະບໍ່ໄດ້ຕັດວັດຖຸ ແຕ່ເຮົາຕ້ອງການທີ່ຈະລວມໂຕສີ່ຫຼ່ຽມນີ້ ນີ້ ບັກສີ່ຫຼ່ຽມນີ້ກັບບັກວົງມົນນີ້ ຕ້ອງການລວມມັນເຂົ້າເປັນອັນດຽວກັນ ໃຫ້ມັນເປັນອັນໜຶ່ງອັນດຽວ. ເຮົາກໍເຮັດຄືກັນ ແຕ້ມສີ່ຫຼ່ຽມມາ ທາສີກວມເນາະ ຄືເກົ່າເນາະ ໄປທີ່ເມນູ Pathfinder ເປີດ Pathfinder ຂຶ້ນມາ ແຕ່ເທື່ອນີ້ເຮົາຈະເລືອກເປັນໂຕ Unite ຫຼືວ່າໂຕລວມກັນເນາະ ໂຕນີ້ ໂຕທີ່ມັນລວມກັນເຂົ້າ ເທົ່ານັ້ນວັດຖຸກໍຈະລວມກັນເຂົ້າເປັນອັນໜຶ່ງອັນດຽວກັນ. ນີ້ ອີກເທື່ອໜຶ່ງເນາະ undo ຄືນ ນີ້ ໂຕນີ້ ຄລິກກວມເອົາສອງວັດຖຸ ກົດທີ່ Unite ປຶບ ວັດຖຸຈະລວມເປັນອັນດຽວເລີຍນະ. ສະນັ້ນເຂົ້າໃຈງ່າຍໆ ຄັນເຮົາຢາກລວມວັດຖຸ ຄັນເຮົາຢາກລວມວັດຖຸໃຫ້ເລືອກໂຕ Unite ແຕ່ຄັນເຮົາຢາກຕັດວັດຖຸໃຫ້ເລືອກໂຕ Minus Front ມັນຈະຕັດອອກ. ເຮົາກໍຈະໄດ້ຮູບໂຕນີ້ມາລະ ນີ້ ເປັນວັດຖຸດຽວກັນ ເປັນວັດຖຸດຽວກັນເລີຍ. ອັນນີ້ທີ່ເຫຼືອເຮົາກໍມາແຕ້ມໂຕໂລໂກ້ນີ້ ເຊິ່ງວິທີແຕ້ມໂລໂກ້ນີ້ແມ່ນເຮົາຈະໃຊ້ໂຕ Pen Tool ເປັນໂຕແຕ້ມ ຈະໃຊ້ Pen Tool. ວິທີແຕ້ມກໍບໍ່ມີຫຍັງຫຼາຍ ເຮົາກໍຄລິກໄປແຕ່ລະຈຸດກ່ອນ ຄລິກຕາມທີ່ຈຸດມັນງໍໆແຕ່ລະຈຸດນີ້ ຄລິກໄປ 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 ແລ້ວກໍກັບມາຄລິກທີ່ຈຸດເກົ່າເນາະ. ເພື່ອຄວາມງ່າຍໃນການເບິ່ງເສັ້ນ ອາຈານຂໍໂຊແຕ່ສີເສັ້ນ ສະຫຼັບຕຳແໜ່ງໂຕນີ້ໄດ້ ສະຫຼັບຕຳແໜ່ງ ກົດລູກສອນນ້ອຍໆນີ້ ມັນເອີ້ນສະຫຼັບຕຳແໜ່ງກັນໄດ້. ຫຼັງຈາກນັ້ນເຮົາກະແຕ້ມຕາມອາທິດແລ້ວນີ້ທີ່ໄດ້ສອນໄປ ກໍຄືໃສ່ໂຕ Anchor Point Tool ນີ້ເນາະ ຮັກແຂນຮັກຂາມັນ ແຕ່ລະຈຸດ ແຕ່ລະຈຸດ ຄລິກອອກ ຄລິກອອກ ຮັກແຂນຮັກຂາມັນແຕ່ລະຈຸດ ໂອເຄ ເຮົາກໍຈະໄດ້ລະ. ອັນນີ້ຄັນເຮົາຢາກໂຄ້ງ ເຮົາກະໃຊ້ Anchor Point Tool ໂຄ້ງມັນ ຮູ້ບໍ່ ຮູບໂລໂກ້ເຮົານີ້ເປັນຮູບອີ່ຫຍັງ? ໃຜຮູ້? ເປັນພູ ເປັນພູເນາະ ແລ້ວກໍມີເສັ້ນທາງທີ່ພວກນ້ອງຈະຕ້ອງກ້າວຂຶ້ນໄປ ໄປຫາຈຸດສຳເລັດ ກໍຄືສຳເລັດການສຶກສາເນາະ. ມາເບິ່ງຈຸດນີ້ໜ້ອຍໜຶ່ງເນາະ ມາເບິ່ງຈຸດນີ້ໜ້ອຍໜຶ່ງ. ຄັນເຮົາໂຄ້ງຢູ່ທາງລຸ່ມນີ້ ສັງເກດເນາະ ບັກທາງເທິງກໍຈະໂຄ້ງໄປນຳ ເຊິ່ງມັນເບັດບໍ່ໄດ້ ຕົວນີ້ມັນເບັດບໍ່ໄດ້. ຄັນເບັດນີ້ ທາງເທິງເບັດນຳ ເຊິ່ງມັນຈະເຮັດໃຫ້ເສຍຊົງຂອງຕົວທາງເທິງ. ນັ້ນວິທີແກ້ກໍຄື ເຮົາຈະໄປເບັດຕົວທາງລຸ່ມແທນ ເຮົາຈະມາເບັດຕົວລຸ່ມນີ້ ນີ້ເນາະ. ອ້າວ ເບັດຕົວລຸ່ມຕົວເທິງກໍເບັດເອງ ບໍ່ເປັນຫຍັງເນາະ. ເຄື່ອງມື Anchor Point Tool ຕົວນີ້ ເຮົາສາມາດຫັກແຂນມັນໄດ້ເດ້. ເຮົາກໍຄລິກໃສ່ ແລ້ວກໍຫັກແຂນມັນ ແບບນີ້ ເຫັນນະ. ສ່ວນຕົວທາງລຸ່ມເດ ຕົວທາງລຸ່ມກໍໃຊ້ Direct Selection Tool ຫຼື ເມົາສ໌ສີຂາວນີ້ ມາເປັນຕົວຫັກຄືນ ຕາມບົດຮຽນແລ້ວ ອາທິດແລ້ວນີ້ທີ່ໄດ້ສອນໄປ. ເຮົາກໍຈະໄດ້ເສັ້ນໂຄ້ງແບບນີ້ລະ. ທີ່ເຫຼືອເຮັດຄືກັນເນາະ, ຫຼັກການດຽວກັນ. ໃຊ້ເພັນທູນ ຄລິກໄປແຕ່ລະຈຸດກ່ອນ, ຄລິກໄປແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດ. ຄັນວ່າຮູ້ສຶກວ່າເສັ້ນໂຄ້ງບ່ອນໃດທີ່ມັນໜ້າຈະຕ້ອງເພີ່ມຈຸດເຂົ້າ, ພວກນ້ອງກໍເພີ່ມໄດ້ເດີ, ບໍ່ໄດ້ຈຳເປັນວ່າຕ້ອງໃຊ້ຈຸດຄືຂອງອາຈານເນາະ, ສາມາດເພີ່ມຈຸດໄດ້. ຢ່າງເຊັ່ນວ່າ ຕົວຢ່າງໃຫ້ເບິ່ງຈັກໜ້ອຍໜຶ່ງ, ສົມມຸດວ່າ ຈຸດນີ້ຊະ, ອາຈານຢາກເພີ່ມຈຸດໂຄ້ງເປັນສອງຈຸດ, ເພາະມັນໂຄ້ງອ່າວຫຼາຍໄດ້ໜ້ອຍໜຶ່ງເນາະ, ມັນໂຄ້ງຢາກ ຄ່ອນຂ້າງວ່າໂຄ້ງແຮງເນາະບ່ອນນີ້. ຄັນເຮົາມາໃຊ້ແຕ່ຕົວດຽວນີ້ ຄິດວ່າມັນໜ້າຈະໂຄ້ງບໍ່ງາມປານໃດເນາະ. ອາຈານອາດຈະໄປເພີ່ມຈຸດໂຄ້ງໃຫ້ມັນ ໂດຍການໃຊ້ເຄື່ອງມືໂຕ Add Point Tool ນີ້ ເຫັນບໍ່? ໄປຄລິກ Add ໃສ່ໄດ້ ແລ້ວພວກນ້ອງກໍສາມາດຫຍັບຍ້າຍໃຊ້ສວຍເສັ້ນຕົວນີ້ໄດ້ ຫຍັບມັນໄດ້ນີ້ ເພື່ອໃຫ້ມັນໂຄ້ງງາມຂຶ້ນກວ່າເກົ່ານີ້ນະ ສາມາດເຮັດໄດ້. ແຮງຈຸດຫຼາຍເທົ່າໃດກໍແຮງໂຄ້ງສະໝ່ຳສະເໝີຂຶ້ນເທົ່ານັ້ນນະ. ທີ່ເຫຼືອກໍໃຊ້ Anchor Point Tool ຮັກແຂນຮັກຂາມັນນີ້ ຄ່ອຍໆຮັກໄປເທື່ອລະເລັກເທື່ອລະໜ້ອຍ ຮັກໄປເທື່ອລະໜ້ອຍ. ທີ່ເຫຼືອກໍໃຊ້ Direct Selection Tool ໃນການປັບຈຸດແຕ່ລະຈຸດ, ຄລິກແຕ່ລະຈຸດ ແລ້ວກໍຄ່ອຍໆປັບເທື່ອເລັກເທື່ອນ້ອຍ. ຄ່ອຍໆປັບໄປໃຫ້ມັນຕົງກັບຈຸດທີ່ເຮົາກຳນົດໄວ້. ເຊັ່ນເຄີຍເນາະ, ຈຸດທາງລຸ່ມນີ້ ຄັນເຮົາຊິຫັກເລີຍ ເຮົາກໍມາຫັກທາງລຸ່ມນີ້ແທນ ປຶບ ກໍໃຊ້ Anchor Point Tool ຫັກແຂນມັນເຂົ້າ ກໍໃຊ້ Direct Selection Tool ຄລິກທີ່ຈຸດ ແລ້ວກໍດຶງມັນເຂົ້າ ຄລິກທີ່ຈຸດ ແລ້ວກໍດຶງເຂົ້າ ປຶບ. ຕາມບົດຮຽນອາທິດແລ້ວນີ້ເລີຍ ບໍ່ໄດ້ມີຫຍັງຫຼາຍເນາະ. ແມ່ນໃຜມາອາທິດແລ້ວນີ້ກະ ແລ້ວກະໄດ້ໄປຊ້ອມຕາມທີ່ອາຈານແນະນຳ ກະຖືວ່າເຮັດໄດ້. ຮູບໝວກເຮັດຄືກັນເນາະ, ຄລິກ ຮູບໝວກນີ້ງ່າຍຢູ່ເນາະ, ຄລິກໄປ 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 ຄລິກນີ້ ແລ້ວກະຄລິກນີ້. ທຣິກໜ້ອຍໜຶ່ງເນາະ, ໂລໂກ້ລາວທັອບຮູບໝວກ ເສັ້ນໂຕນີ້ກັບເສັ້ນໂຕເທິງກັບໂຕລຸ່ມມັນຕ້ອງສະເໝີກັນເນາະ. ໂຕລຸ່ມຄືກັນເນາະ, ແຕ້ມໄດ້. ເອົາ ຜູ້ໃດສາມາດແຕ້ມໂຕນີ້ໄດ້ ໃຫ້ມັນສວຍງາມ ແຕ້ມໃຫ້ໄດ້ເດີ. ຫັກແຂນຫັກຂາ ເຊັ່ນເຄີຍເນາະ, ຫັກແຂນຫັກຂາມັນ ນີ້ຄືກັນ ຫັກແຂນຫັກຂາມັນ. ນີ້ຫັກ ສາມາດຫັກໄດ້ເນາະ, ຫັກເລັກຫັກນ້ອຍ. ມັນຄືໝາກມ່ວງ, ຢາກວ່າຄືໝາກມ່ວງຫຼາຍກວ່າ. ນີ້ເນາະ, ຄ່ອຍໆຫັກມັນໄປ ເທື່ອເລັກເທື່ອນ້ອຍ. ຄ່ອຍໆຝຶກ ຄ່ອຍໆຊ້ອມໄປ ມັນຫັກຖະໜັດຂຶ້ນເນາະ ໂຕນີ້. ໃຊ້ Direct Selection Tool ຊ່ວຍໜ້ອຍໜຶ່ງ. ໂຕນີ້ກໍໃຊ້ Anchor Point Tool ນີ້ເນາະ, ຫັກມັນ ໃຫ້ມັນຊື່ໆແດ່. ສອນກັອບປີ້ໂລໂກ້ລາວທັອບ ຜິດກົດໝາຍເດ້. ບໍ່ຜິດເນາະ ຄັນບໍ່ເອົາໄປໃຊ້ໃນທາງການຄ້າ. ຮູ້ກົດໝາຍຊັບສິນທາງປັນຍາໄວ້ເນາະ. ຄັນເຮົາເອົາໄປແລ້ວບໍ່ເຜີຍແຜ່ ຫຼື ບໍ່ເອົາໄປໃຊ້ໃນທາງການຄ້າເນາະ ຖືວ່າບໍ່ຜິດເນາະ, ສາມາດໃຊ້ງານໄດ້. ແຕ່ຄັນເມື່ອໃດທີ່ເອົາໄປໃຊ້ໃນທາງການຄ້າ ຜິດທັນທີເນາະ. ໂລໂກ້ຜູ້ໃດກະຢ່າ. ພວກນ້ອງເອົາໂລໂກ້ຂອງສະຕາບັກມາ ແລ້ວເອົາມາໃຊ້ໃນທາງການຄ້າ ຢ່າງເຊັ່ນ ເອົາໄປເຮັດເປັນແບຣນໂຕເອງບໍຊີ້ ຫຼື ຄ້າຍຄືກັນກັບໂລໂກ້ສະຕາບັກຊີ້. ມັນມີອັນກໍລະນີຂອງຢູ່ໄທເດ້ ທີ່ອັນສະຕາບັງເນາະ ລາວເຮັດຮ້ານກາເຟຫັ້ນນະ ແລ້ວກະໂດນສະຕາບັກຟ້ອງ. ຕ່ສຸດທ້າຍ Starbucks ກໍຖອນຟ້ອງ ເພາະລາວເປັນຮ້ານກາເຟນ້ອຍໆໜຶ່ງເນາະ. ປຶບ ຮຽບຮ້ອຍເນາະ ປ່ຽນສີມັນປຶບ ນີ້ເຮົາກໍຈະໄດ້ໂລໂກ້ລາວທອກມາລະ. ທີ່ເຫຼືອກໍຂຽນໜັງສືນັ້ນນູ່ນນີ້ໃສ່ ຕາມຄວາມສະດວກຂອງນັກສຶກສາ. ບັດນີ້ເຮົາມາເຮັດໜັງສືໂຄ້ງ. ສຳລັບການເຮັດໜັງສືໂຄ້ງນີ້ບໍ່ຍາກ ແຕ່ວ່າມັນມີຫຼາຍວິທີທີ່ຈະເຮັດໂຄ້ງ. ແລ້ວເຮົາເອົາວິທີແບບພື້ນຖານກ່ອນນະ ກໍຄືໃຊ້ເຄື່ອງມືທີ່ຊື່ວ່າ Type Tool ນີ້ ຕົວ Text ນີ້ນະ Type Tool ນີ້ ຕົວ T ຄ້າຍໆກັບຢູ່ Photoshop ເລີຍ. ຫຼັງຈາກນັ້ນແລ້ວພວກນ້ອງກໍມາຄລິກໃສ່ພື້ນທີ່ບ່ອນໃດກໍໄດ້ ຄລິກໃສ່ກ່ອນນະ ບ່ອນໃດກໍໄດ້ຕາມໃຈພວກນ້ອງ ຄລິກໃສ່ກ່ອນໂລດ. ແລ້ວພວກນ້ອງກໍໄປເລືອກຟອນ ເລືອກຮູບແບບ ເລືອກຂະໜາດຕ່າງໆ ຕາມໃຈພວກນ້ອງ ເອົາທີ່ພວກນ້ອງຕ້ອງການໂລດ ເອົາແບບໃດກໍໄດ້ຕາມໃຈ. ເອົາມາຈັກແບບໜຶ່ງ ແບບໃດກໍໄດ້ ເລືອກຂະໜາດຕ່າງໆຕາມໃຈ. ສຳຄັນຄືໃຫ້ມັນອອກຈາກທາງກາງເນາະ. ມັນຈະມີບ່ອນໃຫ້ເລືອກຟອນ ເຫັນບໍ່? ນີ້ຄືຟອນ ນີ້ຄືຟອນສະໄຕ ນີ້ຄືຟອນໄຊເນາະ. ແລະສຳຄັນຄືຕົວນີ້ເນາະ ໃຫ້ມັນອອກຈາກທາງກາງ. ດຽວເຮົາຈະໃຫ້ມັນອອກພິມຈາກກາງອອກມາ ມັນຈະໄດ້ຈັດງ່າຍເວລາເຮົາຈັດ. ພິມໃສ່ກ່ອນ. ອັນນີ້ເປັນພາສາລາວກ່ອນຊະ ຂໍເປັນພາສາລາວກ່ອນ. ອາຈານຟອນຢາກຫຼາຍເດ້ໜ້ອຍໜຶ່ງ ບໍ່ໜ້ອຍເດ້ ຫຼາຍໂພດ. ພິມໃສ່ ວິທະຍາໄລລາວທອກ ກໍແລ້ວກັນ. ເຍາະຂະຫຍາຍຕາມຄວາມຕ້ອງການເນາະ. ເອົາໃສ່ກ່ອນ ເອົາວາງກ່ອນ ພິມຂໍ້ຄວາມໃສ່ກ່ອນເນາະ. ຫຼັງຈາກນັ້ນແລ້ວເນາະ ບ່ອນຂໍ້ຄວາມ ເຮົາກະມາເບິ່ງທີ່ທາງເທິງເຮົານີ້ ເຮົາຄລິກໃສ່ຂໍ້ຄວາມແລ້ວ ມັນຈະມີເມນູຕົວໜຶ່ງທີ່ເປັນຮູບໂຄ້ງໆ ຄືຕາໜ່າງໂຄ້ງໆນີ້ເນາະ ເຂົາເຈົ້າຂຽນວ່າ Make Envelope ເຫັນບໍ່? ແລ້ວມັນຈະມີຟັງຊັນໃຫ້ເຮົາເລືອກຫຼາຍອັນ ເວລາເຮົາຄລິກໃສ່ Make Envelope ນີ້ນະ ຄລິກໃສ່ເບິ່ງເກີດຫຍັງຂຶ້ນ. ເຫັນບໍ່? ເຫັນຕົວນີ້ຢູ່ບໍ່? ຄລິກໃສ່ປຶບ ມັນຈະມີໜ້າຕ່າງຕົວນີ້ຂຶ້ນມາແມ່ນບໍ່? ມັນຈະມີຫຼາຍຮູບແບບເລີຍວ່າໃຫ້ເຮົາເຮັດຕົວໜັງສືເປັນລັກສະນະແບບໃດເນາະ ເປັນ Arc ເປັນ Lower Arc Upper Arc ເປັນອີ່ຫຍັງ ໂອ້ ບັກຫຼາຍໆອັນເນາະ ແລ້ວແຕ່ເຮົາ. ກໍລະນີນີ້ອາຈານເລືອກເປັນ Arc ທຳມະດານີ້ແຫຼະເນາະ ເປັນຕົວ Arc ທຳມະດານີ້. ທີ່ເຫຼືອເຮົາກະປັບຄວາມໂຄ້ງຕາມຄວາມເຮົາມັກ ປັບໂຄ້ງລົງລຸ່ມ ໂຄ້ງຂຶ້ນເທິງເນາະ ໃຫ້ມັນເໝາະສົມກັນກັບໂລໂກ້ຂອງເຮົາ. ສ່ວນຕົວທາງລຸ່ມເນາະ ຕົວທາງລຸ່ມ Horizontal Vertical ມັນກະຈະປັບແບບໃຫ້ມັນບ້ຽວໄປທາງຊ້າຍ ບ້ຽວໄປທາງຂວາ ສາມາດປັບໄດ້ ບ້ຽວຂຶ້ນເທິງ ບ້ຽວລົງລຸ່ມ ປັບໄດ້ໝົດ. ອັນນີ້ແລ້ວແຕ່ຄອມແຕ່ລະຄົນເລີຍວ່າປະມວນຜົນໄວຫຼືຊ້າສ່ຳໃດ. ປັບຕາມຄວາມເໝາະສົມເນາະ ອັນນີ້ບໍ່ຕ້ອງໄປສົນໃຈຕົວເລກ. ຫຼາຍຄົນເວລາເຮັດກຣາຟິກໃໝ່ໆ ມາເບິ່ງວ່າ ຕ້ອງປັບເທົ່ານັ້ນເທົ່ານີ້ເປີເຊັນ ເອົາທີ່ມັນເໝາະສົມນະ ບໍ່ຕ້ອງໄປສົນໃຈຕົວເລກ. ສຳເລັດແລ້ວກໍກົດປຸ່ມໂອເຄນະ ເຮົາກໍຈະໄດ້ຕົວໜັງສືໂຄ້ງແບບນີ້. ເຮົາກໍສາມາດປັບຂະໜາດອີ່ຫຍັງຕ່າງໆໄດ້ຕາມໃຈເຮົາ. ສົມມຸດວ່າປັບໄປແລ້ວ ອາຈານ ມັນຍັງບໍ່ໂຄ້ງ ໂຄ້ງບໍ່ໄດ້ດັ່ງໃຈນ້ອງ ເອົາອີກໄດ້ເນາະ ເຮົາສາມາດປັບຕື່ມອີກໄດ້ເນາະ ໂດຍການໄປປັບຕົວເລກທາງເທິງນີ້ ມັນມີຕົວເລກໃຫ້ທາງເທິງນີ້ ເຫັນບໍ່? ເບັ້ນ ເຫັນບໍ່? ເຮົາຢາກເບັ້ນຫຼາຍເບັ້ນໜ້ອຍ ເຮົາເອົາໂລດ ປັບຫຼາຍສ່ຳໃດເຮົາກໍປັບເອົາຕາມໃຈເຮົາ. ມັນຄືຫຍັບຂຶ້ນໄປເທິງເລື້ອຍ. ຄ່ອຍໆປັບ ແລ້ວກໍຄ່ອຍໆເບິ່ງວ່າ ສ່ຳໃດມັນຊິເໝາະສົມ ກໍເລືອກເອົາ. 47 49 ໜ້າຈະ 49 49 ພໍດີ. ທັງນີ້ທັງນັ້ນຂຶ້ນນຳຟອນທີ່ເຮົາໃຊ້ເດ້ເນາະ. ຄັນຟອນທີ່ເຮົາໃຊ້ມັນບໍ່ຄັກ ມັນກໍບໍ່ຄັກ. ໄດ້ລະບໍ່? ປັບຕາມຄວາມເໝາະສົມໂລດ. ຜູ້ໃດສຳເລັດແລ້ວກໍເຮັດຕົວໜັງສືທັງທາງເທິງ ແລະ ທາງລຸ່ມ ລອງເບິ່ງເນາະ. ກະໃຫ້ນັກສຶກສາລອງໄປເສີດໂລໂກ້ອື່ນໆ ແລ້ວລອງແຕ້ມເບິ່ງ ເຊເວັ່ນອີເລເວັ່ນບໍ ກູໂກ້ບໍ ເປັບຊີບໍ ຫຼືອັນໃດກໍໄດ້ເນາະ. ມັກລາຍໃດກໍລອງເອົາໄປ ແລ້ວລອງໄປແຕ້ມເບິ່ງ. ແຕ່ມັນກໍຈະມີໂລໂກ້ບາງໂລໂກ້ທີ່ເປັນ ທີ່ເບິ່ງແລ້ວບໍ່ສັນທັດຕາປານໃດເນາະ. ກໍຈະມີໂລໂກ້ບາງອັນ ຢ່າງເຊັ່ນພວກນີ້ເນາະ ໂລໂກ້ທີ່ຕອນກັບຕົວ W ເນາະ ບໍ່ມີຫຍັງເນາະ. ແຕ່ຄັນຄິດບໍ່ດີກໍຊິເບິ່ງເປັນແນວອື່ນເນາະ. ຜູ້ໃດທີ່ມີຄວາມຄິດທະລຸທະລວງໄປໄດ້ໜ້ອຍໜຶ່ງ ໄນຊີເກັດກ່ອນໝູ່ເນາະ. ຕົວນີ້ກໍກ່ຽວກັບດູແລເດັກນະ ແຕ່ຄັນຄິດບໍ່ດີກໍຊິເປັນອີກແນວໜຶ່ງເນາະ ເນາະ ແມັກຊັນເນາະ ເນາະ. ອັນນີ້ກໍ A style ເນາະ ເກຣດ A ເປົ້າໝາຍມັນຢາກຊື່ວ່າເກຣດ A ຊີ້ນະ. ຫຼືອັນນີ້ນະ ຮ້ານອາຫານຈີນນະ China Restaurant ຊູມເຂົ້າດີໆ ກະວັດເນາະ ວັດເນາະ ວັດ ວັດ ດວງຕາເວັນທາງຫຼັງ ແລ້ວກໍເປັນວັດ. ແຕ່ວ່າຄັນຄິດບໍ່ດີ ມັນກໍຊິເປັນແນວອື່ນໄປເນາະ ມັນເປັນແນວອື່ນເນາະ ຄລີນິກວ່າຊີ້ເນາະ ເນາະ. ອອກແບບໂລໂກ້ກໍຕ້ອງເບິ່ງດີໆ ໄດ້ໜ້ອຍໜຶ່ງເນາະ ຢ່າໃຫ້ມັນມີພວກຈັ່ງຊີ້ຫຼຸດເລັດລອດມານຳ. ຄືຕົວນີ້ມັນ ເຂົາເຈົ້າກໍປ່ຽນມາເປັນແບບນີ້ແທນ ຈາກແບບນີ້ ປ່ຽນມາເປັນແບບນີ້ແທນ. ຫຼືໂລໂກ້ບາງອັນກະເນາະ ຊີ້ນະເນາະ ຄືຕົວນີ້ຄືກັນເນາະ ເຂົາເຈົ້າກໍປ່ຽນເນາະ ຕົວປ່ຽນງາມກວ່າເນາະ ຊີ້ນະ. ສະນັ້ນອອກແບບໂລໂກ້ກະ ບາງອັນ ບາງໂລໂກ້ກະມະຍຸມະຍະເກີນໄປ ມັນແບບ ມັນເບິ່ງຫຼາຍເກີນໄປ. ມັນມີ ອັນນະ ເຂົາເຈົ້າເອີ້ນວ່າ ສາດຂອງການອອກແບບສະໄໝແຕ່ກີ້ເນາະ. ສາດຂອງການອອກແບບໂລໂກ້ສະໄໝແຕ່ກີ້ ຖ້າເປັນສາຍຕາເວັນຕົກຫັ້ນນະ ຮົກໆໄວ້ກ່ອນ ແຮງຫຼາຍແຮງດີ. ໃຜເບິ່ງໜັງຕາເວັນຕົກແຕ່ກີ້ ແບບວ່າໜັງອັດສະວິນ ໜັງຫຍັງຫັ້ນ ມັນຈະມີແບບມີມັງກອນ ມັນມີດາບ ມີໂລ່ ມີ ໂອ້ໂຫ ກະທຶງນຶງນອງບັກຫຼາຍໆອັນ. ແຮງຫຼາຍ ແຮງຊື່ວ່າຂ້ອຍເປັນເຈົ້າອານາຈັກ. ກັບກັນຂອງຍີ່ປຸ່ນ ຍີ່ປຸ່ນຈະກັບກັນເລີຍ. ຍີ່ປຸ່ນນີ້ໂລໂກ້ທີ່ເຂົາເຈົ້າອອກແບບແມ່ນເປັນໂລໂກ້ຂອງຈັກກະພັດ ຂອງເມືອງແຕ່ລະເມືອງ. ສະນັ້ນແຕ່ລະເມືອງ ເວລາເຈົ້າຖືທຸງຂຶ້ນໄປນະ ເຈົ້າຕ້ອງຮູ້ໂລດນີ້ຄືທຸງຂອງເມືອງນີ້ ແລະເປັນທະຫານ ຫຼືຢູ່ເສື້ອເກາະ ເຂົາເຈົ້າຕ້ອງຮູ້ເລີຍວ່າເປັນທະຫານຂອງເມືອງນີ້ ເປັນທະຫານດຽວກັນ ຈະໄດ້ບໍ່ຂ້າບໍ່ຟັນກັນ ຊີ້ນະ. ສະນັ້ນເຮັດຈັ່ງໃດໃຫ້ຫຼຽວເບິ່ງແລ້ວຮູ້ເລີຍ ຫຼຽວເບິ່ງໄລຍະໄກແລ້ວເຫັນເລີຍວ່ານີ້ຄືຈັກກະພັດນີ້ກຳລັງບຸກມາລະ ຊີ້ນະ. ສະນັ້ນເຂົາເຈົ້າອອກແບບໂລໂກ້ຂອງມັນຈະຄ່ອນຂ້າງທີ່ຈະລຽບງ່າຍເນາະ ບໍ່ມະຍຸມະຍະ ບໍ່ຫວືບໍ່ຫວາ ບໍ່ອີ່ຫຍັງຫຼາຍເນາະ. ຂອງຍີ່ປຸ່ນຈະຄ່ອນຂ້າງແບບລຽບ ເນັ້ນລຽບ ເນັ້ນສະອາດຕາຫັ້ນນະ. ກັບກັນໄປຂອງຕາເວັນຕົກຄືແບບອີ່ຫຍັງນະ ຫຼືໃຜມັກທີມເຕະບານ ແມ່ນບໍ່? ທີມເຕະບານຊີ້ ໃຫ້ເບິ່ງກໍໄດ້ ເຊລຊີກໍໄດ້ ທີມປະຈຳອາຈານ ຈາກແຕ່ເກົ່າທີ່ມັນຮົກໆ ຫັ້ນນະ ຈາກແຕ່ເກົ່າທີ່ມັນຮົກໆ ອັນນັ້ນນີ້ໆ ມະຍຸມະຍະ ກະເຫຼືອແຕ່ເທົ່ານີ້. ສຸດທ້າຍຕົວໃໝ່ລ່າສຸດກະເຫຼືອແຕ່ຕົວເສືອນີ້ ຂາວໆ ຕົວດຽວ ແລ້ວຈົບເລີຍ ຈົບ ເທົ່ານັ້ນຄືຈົບຊີ້ນະ. ແຕ່ກີ້ຄືມັນເນັ້ນຮົກເນັ້ນເຮືອໄວ້ກ່ອນນະ ເນີ້ຍ ລວດລາຍ ພວກນ້ອງກໍເບິ່ງເອົາກັນແລ້ວກັນ ຕົກລົງມັນຕົວເສືອຫຼືຕົວຫຍັງ ແມ່ນບໍ່? ຊີ້ນະ ສິງໂຕເນາະ ບໍ່ແມ່ນເສືອເດ້. ປັດຈຸບັນກໍເຫຼືອແຕ່ເທົ່ານີ້ ພໍ ຕັດໃຫ້ສັ້ນລົງ ບໍ່ໄດ້ມີຫຍັງຫຼາຍ. ມັນກະເບິ່ງລຽບຂຶ້ນຫັ້ນນະ ຫຼຽວໄລຍະໄກກະຮູ້ເລີຍວ່ານີ້ຄືສະໂມສອນນີ້ ຊີ້ຫັ້ນນະ. ເອົາໄວ້ເປັນການຣີແບຣນດິ້ງເນາະ. ກະລອງເບິ່ງເນາະ ອອກແບບໂລໂກ້ໄປຝຶກເບິ່ງ. ມັນກໍມີສາດມີສິນຂອງມັນຢູ່ເນາະ ໃນການອອກແບບໂລໂກ້ ຄ່ອນຂ້າງຫຼາຍຢູ່ພໍສົມຄວນ.